ພິທີສະເຫຼີມສະຫຼອງວັນສິ່ງແວດລ້ອມໂລກຄົບຮອບ 52 ປີ ແລະ ວັນສິ່ງແວດລ້ອມແຫ່ງຊາດຄົບຮອບ 26 ປີ ພາຍໃຕ້ຄຳຂວັນ ຫຼຸດຜ່ອນການນຳໃຊ້ປລາສຕິກເພື່ອສິ່ງແວດລ້ອມທີ່ສະອາດ ແລະ ສົດໃສ ໄດ້ຈັດຂຶ້ນໃນວັນທີ 5 ມິຖຸນາ 2025 ນີ້ ທີ່ໂຮງຮຽນ ມສ ເທດສະບານເມືອງບຸນເໜືອ ໂດຍການເຂົ້າຮ່ວມຂອງທ່ານ ທອງ ອາລີ ຫົວໜ້າພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງ, ມີທ່ານ ດິຕາ ພັນນະລັດ ອຳນວຍການໂຮງຮຽນ ມສ ເທດສະບານເມືອງບຸນເໜືອ, ມີບັນດາທ່ານຫົວໜ້າ, ຮອງຫົວໜ້າພະແນກການອ້ອມຂ້າງແຂວງ, ຄູອາຈານ ຕະຫຼອດຮອດນ້ອງນ້ອຍນັກຮຽນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມຢ່າງຫຼວງຫຼາຍ. ໃນພິທີ ທ່ານ ບຸນເດັກ ຫຼ້າສຸກັນ ຮອງຫົວໜ້າພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງ ໄດ້ຜ່ານປະຫວັດຄວາມເປັນມາຂອງການສະເຫຼີມສະຫຼອງວັນສິ່ງແວດລ້ອມໂລກ ແລະ ວັນສິ່ງແວດລ້ອມແຫ່ງຊາດ, ເຊິ່ງນັບຕັ້ງແຕ່ອົງການຈັດຕັ້ງສາກົນເພື່ອການອະນຸລັກທຳມະຊາດ ໄດ້ຈັດກອງປະຊຸມຄັ້ງປະຖົມມະລຶກ ກ່ຽວກັບການສຶກສາດ້ານສິ່ງແວດລ້ອມຂຶ້ນໃນປີ 1948. ວຽກງານດັ່ງກ່າວໄດ້ຂະຫຍາຍຕົວຢ່າງຕໍ່ເນື່ອງ. ພ້ອມດຽວກັນນັ້ນກໍໄດ້ຮັບຮອງເອົານະໂຍບາຍພື້ນຖານສຳຄັນ, ເກີດມີຂະບວນການເຄື່ອນໄຫວຕ່າງໆ, ມີຜູ້ເຂົ້າຮ່ວມໃໝ່ໄດ້ປາກົດຂຶ້ນ ແລະ ໄດ້ນຳສະເໜີຫົວຂໍ້ໃໝ່ໆ ເຊັ່ນ ການສຶກສາເພື່ອການພັດທະນາແບບຍືນຍົງ. ພາຍຫຼັງອົງການສະຫະປະຊາຊາດໄດ້ຈັດກອງປະຊຸມສຸດຍອດໂລກກ່ຽວກັບສິ່ງແວດລ້ອມຂອງມະນຸດໃນປີ 1972 ທີ່ສະຕອກໂຮມ ປະເທດສະວີເດັນ, ກອງປະຊຸມໄດ້ຮັບຮອງເອົາການສຶກສາສິ່ງແວດລ້ອມສຳລັບທຸກຄົນ, ໂດຍສະເພາະແມ່ນສຳລັບເດັກນ້ອຍ ແລະ ໄວໜຸ່ມ, ເຊິ່ງເປັນເວທີທີ່ໄດ້ສົ່ງເສີມວຽກງານການສຶກສາດ້ານສິ່ງແວດລ້ອມເປັນຄັ້ງປະຫວັດສາດ. ພ້ອມດຽວກັນນີ້, ກອງປະຊຸມດັ່ງກ່າວຍັງໄດ້ຮັບຮອງເອົາວັນທີ 5 ມິຖຸນາ ເປັນວັນສິ່ງແວດລ້ອມໂລກ. ດັ່ງນັ້ນ, ນັບແຕ່ປີ 1972 ເປັນຕົ້ນມາ, ບັນດາປະເທດຕ່າງໆຢູ່ໃນໂລກກໍໄດ້ຮ່ວມກັນສະເຫຼີມສະຫຼອງວັນສິ່ງແວດລ້ອມໂລກ, ເຊິ່ງປີ 2025 ນີ້ໄດ້ຄົບຮອບ 52 ປີ. ສຳລັບ ສປປ ລາວ, ພັກ ແລະ ລັດຖະບານແມ່ນໄດ້ເອົາໃຈໃສ່ສົ່ງເສີມການປົກປັກຮັກສາ, ບູລະນະຟື້ນຟູສິ່ງແວດລ້ອມ, ສ້າງຈິດສຳນຶກຄວາມຮູ້ ແລະ ພ້ອມທັງປຸກລະດົມບຸກຄົນ ແລະ ການຈັດຕັ້ງທັງພາຍໃນ ແລະ ຕ່າງປະເທດ ໃຫ້ເຫັນໄດ້ຄວາມສຳຄັນຂອງສິ່ງແວດລ້ອມຂຽວສະອາດງາມຕາ, ປາສະຈາກມົນລະພິດ. ໂດຍອີງຕາມກົດໝາຍວ່າດ້ວຍການປົກປັກຮັກສາສິ່ງແວດລ້ອມ ມາດຕາ 89 ສປປ ລາວ ຖືເອົາວັນທີ 5 ມິຖຸນາ ເປັນວັນສິ່ງແວດລ້ອມແຫ່ງຊາດ ເພື່ອສົ່ງເສີມສ້າງຈິດສຳນຶກ ແລະ ຍົກລະດັບຄວາມຕື່ນຕົວໃນການປົກປັກຮັກສາສິ່ງແວດລ້ອມໃຫ້ແກ່ປະຊາຊົນ. ໃນນັ້ນແຕ່ລະປີ ສູນກາງ ແລະ ທ້ອງຖິ່ນ ຕ້ອງສ້າງຂະບວນການ ແລະ ຈັດພິທີສະເຫຼີມສະຫຼອງດ້ວຍຮູບການທີ່ເໝາະສົມ. ສປປ ລາວ ໄດ້ສະເຫຼີມສະຫຼອງວັນສິ່ງແວດລ້ອມແຫ່ງຊາດແຕ່ປີ 1999 ເປັນຕົ້ນມາ, ເຊິ່ງປີ 2025 ນີ້ແມ່ນຄົບຮອບ 26 ປີ. ພ້ອມກັນນີ້, ທ່ານຍັງໄດ້ລາຍງານການຈັດຕັ້ງປະຕິບັດວຽກງານສິ່ງແວດລ້ອມໃນໄລຍະທີ່ຜ່ານມາຢູ່ແຂວງຜົ້ງສາລີ. ໃນໂອກາດນີ້, ທ່ານ ທອງ ອາລີ ຫົວໜ້າພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງ ໄດ້ຜ່ານສານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ເນື່ອງໃນໂອກາດວັນສິ່ງແວດລ້ອມໂລກ ແລະ ວັນສິ່ງແວດລ້ອມແຫ່ງຊາດ. ພ້ອມກັນນີ້, ທ່ານ ທອງ ອາລີ ຍັງໄດ້ໃຫ້ຮູ້ຕື່ມອີກວ່າ. ຈຸດປະສົງມື້ນີ້ ທາງພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ໄດ້ລົງມາຈັດກິດຈະກຳວັນສິ່ງແວດລ້ອມໂລກຄົບຮອບ 52 ປີ, ວັນສິ່ງແວດລ້ອມແຫ່ງຊາດຄົບຮອບ 26 ປີ. ຈັ່ງຊັ້ນໄດ້ມາຈັດກິດຈະກຳຢູ່ໂຮງຮຽນ ມສ ເທດສະບານເມືອງບຸນເໜືອຂອງພວກເຮົາ ເພື່ອປຸກຈິດສຳນຶກໃຫ້ເດັກນັກຮຽນ, ເຍົາວະຊົນ, ຊາວໜຸ່ມ ຮູ້ຈັກຮັກສາບັນຫາສິ່ງແວດລ້ອມ ເພື່ອຫຼຸດຜ່ອນການນຳໃຊ້ປລາສຕິກໃຫ້ເປັນສີຂຽວ ສະອາດງາມຕາ. ຈັ່ງຊັ້ນ ອັນທີໜຶ່ງ ໄດ້ມາປູກຕົ້ນໄມ້ເນາະ ໃຫ້ເປັນສີຂຽວສະອາດງາມຕາ. ອັນທີສອງ ເຜີຍແຜ່ກ່ຽວກັບການຮັກສາບັນດາສິ່ງແວດລ້ອມ ໃຫ້ນ້ອງໆນັກຮຽນ ຊາວໜຸ່ມເຍົາວະຊົນຢູ່ທີ່ ມສ ເມືອງບຸນເໜືອນີ້ເນາະ ເທດສະບານເມືອງບຸນເໜືອນີ້. ສະນັ້ນ ມາໃນໂອກາດນີ້ ຂ້າພະເຈົ້າກໍຂໍເຊີນຊວນບັນດານ້ອງນຸ່ງນັກຮຽນ ຫຼືຕະຫຼອດຮອດພໍ່ແມ່ປະຊາຊົນພີ່ນ້ອງ ເວົ້າສະເພາະກໍຢູ່ແຂວງຜົ້ງສາລີ ເພື່ອການປົກປັກຮັກສາສິ່ງແວດລ້ອມທີ່ດີ ໃຫ້ສີຂຽວສົດໃສສະອາດງາມຕາ ຈົ່ງພ້ອມກັນມາຫຼຸດຜ່ອນການນຳໃຊ້ປລາສຕິກ ໃຫ້ເປັນສີຂຽວສະອາດງາມຕາ. ຂໍຂອບໃຈ. ໂອກາດນີ້ທາງພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງ ໄດ້ມອບກະຕ່າໃສ່ຂີ້ເຫຍື້ອ ແລະ ເບ້ຍໄມ້ໃຫ້ກັບທາງໂຮງຮຽນຕື່ມອີກ. ຈາກນັ້ນກໍໄດ້ພ້ອມກັນຮ່ວມປູກຕົ້ນໄມ້ໄວ້ເປັນທີ່ລະນຶກໃຫ້ກັບໂຮງຮຽນອີກດ້ວຍ. ເຈົ້າຂອງຜູ້ນີ້ ໂອເຄນະ ເອົາໄປຢືນທາງດ້ານແລ້ວກໍເດີ.